ຕາຍ ຖ້າມີເປັນຈີກິນໃນຕະໄພຊະ ໂຕມັນອອກ ເຮັດຄື ເອົ້າ ໂຕລາໂລດ ດຽວຢູ່ບັກນັ້ນມີຄົນໂລດ ຍັງຄົນຫາດນັ້ນ ເຈັບ ເຈັບທາງນີ້ ເຂົາ ສະບາຍດີຍາມເຊົ້າ ມື້ນີ້ເຮົາຢູ່ທີ່ພູສັງແຮ່ ຢູ່ຫ້ວຍເຕີຍ ຢູ່ແກ້ງຫ້ວຍເຕີຍ. ມື້ນີ້ເປັນມື້ທີສອງທີ່ເຮົາມາຢູ່ປ່າ. ເລີຍໂພດໄປຫັ້ນແຫຼະ. ໂອ້ ມີເຂົ້າຫຼາຍພຸ້ນ. ມາເລີຍ ໄມ້ຈຳປາ ໄມ້ຈຳປາ ເຕັມປາ. ເຂົາຄິດວ່າໄມ້ເບັດເຕັມ ໄມ້ເຕັມປາ ເຕັມ. ອໍ ຂອງກິນເຮົາພຽບ ມີທັງປີ້ງກະຮອກ ປີ້ງປາ. ເອົາເລີຍ ອອກໄປນອກສວນເນາະ. ເອົາທີລະເຮົາໄປຫາ ໃສ່ນ້ຳບຸ ທີມງານເຮົາໄປຫາໜໍ່ໄມ້. ໄປຫາໜໍ່ໄມ້ໄປຕັ້ງໄກ ຢູ່ນີ້ອຶດຢາກຫຍັງນີ້ ແຄມບອດນີ້. ອັນນີ້ເຮົາເຮັດມາປີ້ງ ປີ້ງປາ ປາເຮົາໄປໃສ່ເບັດມື້ຄືນນີ້. ທັງເບັດທັງມອງເຮົາໃສ່. ມາຫ້ອຍໃສ່ເອີເກີຄືໝໍນີ້ເຮັດເວັນແຕ່ກາງຄືນພຸ້ນແຫຼະ. ມີທີ່ບໍ່ໄດ້ປາ. ເຮັດເມນູເພີ່ມມື້ນີ້ ເຮັດເມນູເພີ່ມມື້ນີ້. ແກງ. ເມນູຂອງເຮົາມື້ນີ້ກະລູກໄມ້ຕົ້ມກັບປີ້ງປາ. ເຂົານັ້ນ ເຂົາເວົ້າ ໂອ້ຍ ລິກ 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 ນີ້ໄດ້ໄງ. ຍັງບໍ່ໄດ້ສັກໜຶ່ງ. ມັກໄກ່ ໄກ່ຕາແລ້ວ ໄກ່ປ່າຈະມີເຮົາມາ. ບ່ອນຂັງປາເຮົານີ້ກໍເໝາະເຈາະເລີຍນະ ຢູ່ໃນອັນນີ້ ມີແຕ່ປາດຸກ ປາດຸກທັງຫຼາຍ. ເຮົາໃສ່ເບັດມື້ຄືນນີ້. ເຕັມແຫຼະ ເຕັມຍ່າງໜ້ອຍນີ້ລະ. ໂອ້ ຈື່ຄັກ ຫວານ ມັນ. ກິນເລີຍ ທຸກເລີຍ. ໄດ້ແລ້ວບໍ່? ຜ່ານແລ້ວ? ຍັງແຫຼະ ເຂົ້າຢາກ່ອນ. ເຂົ້າຢາ. ກິນແລ້ວຊິເອົາຊີ້ນນີ້. ຄລິບເຈົ້າຜູ້ຫາຍ ມີລິຂະສິດເດ້ເນາະ. ໂອ້ ບໍ່ໄດ້ເຮັດບໍ່? ງາມ ງາມເລີຍ ແມ່ນເຮົາເລີຍ. ວົງໄຫຼເຫລອ? ມັນຊິກິນອ້ອມ ປີ້ງກິນເນາະ. ເມື່ອແລ້ວກໍໄວ້. ຊື້ກະປັງເລີຍ. ປາໂທ້ ນີ້ນະ. ງາມຄັກອີ່ຫຼີ ປີ້ງດຳ ໄຟໄໝ້. ໄຟມາດັບ. ນີ້ ຫັກເອົາຢູ່ຫັ້ນ. ຜັກກະຕີເອົາເຄີນນີ້ໂລດ. ໂອ້ ມັນຈົກແຕ່ວ່າ ຄັກນະ. ເອີ້ນວ່າ ເຈົ້າເອີ້ນໜໍ່ໄມ້ໃຜເພິ່ນວ່າ? ແຈ່ວ ໜໍ່ໄມ້ໂຈດ. ໂຈດກະໂຈດຊະ ລອງເບິ່ງ ໄມ້ໄຜ່ໂຈດນະ. ໄມ້ໄຜ່ໂຈດກັບໄມ້ເພັກຢູ່ນຳກັນ. ເຮີ້ຍ ໜໍ່ໄມ້ໄຜ່ນີ້ຫວານ ຫວານໃດ໋ ເຂົາວ່ານ້ຳຕານນີ້ມີປະມານຈັກ 2 ເປີເຊັນ. ກິນແບບນີ້ຄັກ. ບອກໄວ້ເກີນ ບອກໄວ້ເລີຍວ່າໜໍ່ໄມ້ນີ້ ມັນຕ້ອງແບບນີ້. ນີ້ ໂອ້ ມະນາວເອົາຢູ່ບໍ່ ຊົມບໍ່? ພໍດີ ພໍດີ. ເອົາຄັກ ນີ້ ນີ້ມາກົດກັນບາດນີ້. ຈ້ຳ ຫວານນີ້ໄມ້ ເພາະວ່າແຖວໆປ່າບ້ານຂ້ອຍນີ້ ໄມ້ນີ້ຫຼາຍ. ລູກໃຫຍ່ເນາະ ລູກໃຫຍ່ເບິ່ງດູ ນັ້ນຍັງວ່າຄືກັນຢູ່ແຫຼະ. ມັນທັນຊິຊັກໄດ້ຈິງໆນະ ສົມພາລຽນ ລູກໃຫຍ່ແຮງຫວານ. ເປັນໄງ? ມັນມີຂົມນີ້. ໂອ້ ຕຸ້ມມີແຕ່ຫຶງໄດ໋. ຄັກ ຫວານໆ ແຊບ ກິນເຂົ້າຢູ່ປ່າແຊບຮະ. ຫຼັງຈາກກິນເຂົ້າແລ້ວ ເຮົາກະຊິໄດ້ພັກຜ່ອນຊະກ່ອນ ແລ້ວຈັ່ງຊິໄດ້ໄປທ່ຽວປ່າຕໍ່. ຜູກອູ່ແຄມນ້ຳ ອາໄສມື້ແລງຢາກນອນຟັງສຽງນ້ຳໄຫຼ. ເກັ່ງໂພດແຫຼະ. ໂອ້.